ເອົາຕອກມາວາງ 27 ເສັ້ນເນາະ. ມື້ນີ້ເຮົາຊິສານຫຼາຍຂັ້ນບັນໄດ. ເລີ່ມຕົ້ນເສັ້ນທີໜຶ່ງ ຍົກສອງ ຂ້າມສີ່ ຍົກສີ່ ຂ້າມຫົກ ຍົກສອງ ຂ້າມສາມ ຍົກຫ້າ ຂ້າມໜຶ່ງ. ອັນນີ້ແມ່ນເສັ້ນທີໜຶ່ງເນາະ. ຕ້ອງໄດ້ຄ່ອຍໄປ. ສານໃຫ້ເບິ່ງຊ້າໆເນາະ ເພື່ອຄວາມເຂົ້າໃຈ. ເສັ້ນທີໜຶ່ງ. ບັດນີ້ເສັ້ນທີສອງ ຍົກໜຶ່ງ ຂ້າມຫ້າ ຍົກສາມ ຂ້າມສອງ ຍົກຫົກ ຂ້າມສີ່ ຍົກສີ່ ຂ້າມສອງ. ເສັ້ນທີສາມ ຂ້າມຫົກ ຍົກສອງ ຂ້າມສາມ ຍົກຫ້າ ຂ້າມຫ້າ ຍົກສາມ ຂ້າມສອງ ຍົກໜຶ່ງ. ອັນນັ້ນເປັນເສັ້ນທີສາມເນາະ. ເສັ້ນທີສີ່ ຂ້າມໜຶ່ງ ຍົກຫົກ ຂ້າມສີ່ ຍົກສີ່ ຂ້າມຫົກ ຍົກສອງ ຂ້າມສາມ ຍົກໜຶ່ງ. ເສັ້ນທີຫ້າ ຂ້າມໜຶ່ງ ຍົກຫ້າ ຂ້າມຫ້າ ຍົກສາມ ຂ້າມສອງ ຍົກຫົກ ຂ້າມສີ່ ຍົກໜຶ່ງ. ເສັ້ນທີຫົກ ຂ້າມໜຶ່ງ ຍົກສີ່ ຂ້າມຫົກ ຍົກສອງ ຂ້າມສາມ ຍົກຫ້າ ຂ້າມຫ້າ ຍົກໜຶ່ງ. ເສັ້ນທີເຈັດ ຂ້າມໜຶ່ງ ຍົກສາມ ຂ້າມສອງ ຍົກຫົກ ຂ້າມສີ່ ຍົກສີ່ ຂ້າມເຈັດ ສຸດທ້າຍຂ້າມເຈັດ. ເສັ້ນທີແປດ ຂ້າມໜຶ່ງ ຍົກສອງ ຂ້າມສາມ ຍົກຫ້າ ຂ້າມຫ້າ ຍົກສາມ ຂ້າມສອງ ຍົກຫ້າ ຂ້າມໜຶ່ງ. ເສັ້ນທີເກົ້າ ຍົກສອງ ຂ້າມສີ່ ຍົກສີ່ ຂ້າມຫົກ ຍົກສອງ ຂ້າມສາມ ຍົກຫົກ. ເສັ້ນທີ 10 ຍົກໜຶ່ງ ຂ້າມຫ້າ ຍົກສາມ ຂ້າມສອງ ຍົກຫົກ ຂ້າມສີ່ ຍົກສີ່ ຂ້າມໜຶ່ງ ແລະ ຍົກໜຶ່ງ. ເສັ້ນທີ 11 ຂ້າມຫົກຍົກສອງ ຂ້າມສາມຍົກຫ້າ ຂ້າມຫ້າຍົກສາມ ຂ້າມສອງຍົກໜຶ່ງ. ອັນນີ້ມັນບໍ່ຖືກ ເຮົາຖອຍອອກ ຖອຍອອກສານໃໝ່. ເສັ້ນທີ 12 ຂ້າມໜຶ່ງຍົກຫົກ ຂ້າມສີ່ຍົກສີ່ ຂ້າມຫົກຍົກສອງ ຂ້າມສາມຍົກໜຶ່ງ. ເສັ້ນທີ 13 ຂ້າມໜຶ່ງຍົກຫ້າ ຂ້າມຫ້າຍົກສາມ ຂ້າມສອງຍົກຫົກ ຂ້າມສີ່ຍົກໜຶ່ງ. ເສັ້ນທີ 14 ຂ້າມໜຶ່ງຍົກສີ່ ຂ້າມຫົກຍົກສອງ ຂ້າມສາມຍົກຫ້າ ຂ້າມຫ້າຍົກໜຶ່ງ. ເຮົາຖອຍອອກເນາະ ມັນບໍ່ຖືກ. ແຕ່ເວົ້າໄປເມື່ອກີ້ນີ້ມັນຖືກແລ້ວເນາະ ແຕ່ເຮົາສານນີ້ມັນບໍ່ຖືກ. ນີ້ເຮົາຖອຍອອກ ສານເຂົ້າໃໝ່. ນີ້ຖືກແລ້ວເນາະ. ບັດນີ້ເສັ້ນທີ 15 ເສັ້ນທີ 15 ນີ້ແມ່ນຂ້າມໜຶ່ງຍົກສາມ ຂ້າມສາມຍົກຫົກ ຂ້າມສີ່ຍົກສີ່ ສຸດທ້າຍຂ້າມເຈັດ. ອັນນີ້ມັນຄືກັນ ອັນນີ້ມັນອອກເຈັດເສັ້ນຄືກັນ ເສັ້ນທີແປດອອກຄືເກົ່າເນາະ ເຈັດເສັ້ນໄດ້ລອບຫັ້ນເນາະ. ເສັ້ນທີ 16 ຂ້າມໜຶ່ງຍົກສອງ ຂ້າມສາມຍົກຫ້າ ຂ້າມຫ້າຍົກສາມ ຂ້າມສອງຍົກຫ້າ ແລະ ຂ້າມໜຶ່ງ. ເສັ້ນທີ 17 ຍົກສອງຂ້າມສີ່ ຍົກສີ່ຂ້າມຫົກ ຍົກສອງຂ້າມສາມ ແລະ ຍົກຫົກ. ເສັ້ນທີ 18 ຍົກໜຶ່ງຂ້າມຫ້າ ຍົກສາມຂ້າມສອງ ຍົກຫົກຂ້າມສີ່ ຍົກສີ່ຂ້າມໜຶ່ງ ແລະ ຍົກໜຶ່ງ. ເສັ້ນທີ 19 ຂ້າມຫົກຍົກສອງ ຂ້າມສາມຍົກຫ້າ ຂ້າມຫ້າຍົກສາມ ຂ້າມສອງຍົກໜຶ່ງ. ເສັ້ນທີ 20 ຂ້າມໜຶ່ງຍົກຫົກ ຂ້າມສີ່ຍົກສີ່ ຂ້າມຫົກຍົກສອງ ຂ້າມສາມຍົກໜຶ່ງ. ເສັ້ນທີ 21 ຂ້າມໜຶ່ງຍົກຫ້າ ຂ້າມຫ້າຍົກສາມ ຂ້າມສອງຍົກຫົກ ຂ້າມສີ່ຍົກໜຶ່ງ. ຕ້ອງຄ່ອຍໆໄປເນາະ ມັນຊິຫຼົງ. ເສັ້ນທີ 22 ຂ້າມໜຶ່ງຍົກສີ່ ຂ້າມຫົກຍົກສອງ ຂ້າມສາມຍົກຫ້າ ຂ້າມຫ້າຍົກໜຶ່ງ. ເສັ້ນທີ 23 ຂ້າມໜຶ່ງຍົກສາມ ຂ້າມສອງຍົກຫົກ ຂ້າມສີ່ຍົກສີ່ ແລ້ວກໍຂ້າມເຈັດ. ນີ້ເບິ່ງມັນອອກຄືກັນນະນີ້ເນາະ ສາມໂຕນີ້ອອກຄືກັນ. ເສັ້ນທີ 24 ຂ້າມໜຶ່ງຍົກສອງ ຂ້າມສາມຍົກຫ້າ ຂ້າມຫ້າຍົກສາມ ຂ້າມສອງຍົກຫ້າ ແລ້ວກໍຂ້າມໜຶ່ງ ນີ້ເນາະ. ເຮົາເອົາ 24 ເສັ້ນນີ້ກໍພໍ ເຮົາມາຈັດມາແປງເຂົ້າເນາະ. ທຳມະດາເຮົາສານແຕ່ເສັ້ນທີ 1 ຫາເສັ້ນທີ 7 ນີ້ມັນກໍເປັນແລ້ວເນາະ ເພາະວ່າເສັ້ນທີ 8 ມັນອອກຄືກັບເສັ້ນທີ 1 ເສັ້ນທີ 9 ມັນກໍຄືກັບເສັ້ນທີ 2 ເສັ້ນທີ 10 ກໍຄືກັບເສັ້ນທີ 3 ໄປແບບນີ້ເນາະ. ເຮົາອວຍມາທາງນີ້ກໍຈະເປັນລາຍແບບນີ້ ອວຍເບິ່ງທາງໃດກໍໄດ້. ອັນນີ້ເປັນລາຍຂັ້ນບັນໄດ. ລາຍແບບນີ້ກໍສວຍງາມ ສົນໃຈຝຶກຫັດສານໄດ້.